ການນຳນະຄອນຫຼວງວຽງຈັນໄດ້ມີການຕ້ອນຮັບຜູ້ແທນແຂວງຈຽງຊູ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 14 ຫາ 15 ຕຸລາ ປີ 2025 ນີ້. ເນື່ອງໃນໂອກາດທີ່ສະຫາຍ ຊຸງ ຍົງຮົງ ກຳມະການປະຈຳພັກແຂວງ, ເລຂາທິການຄະນະບໍລິຫານງານພັກແຂວງຈຽງຊູ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ກໍໄດ້ເຂົ້າຢ້ຽມພົບປະສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຢູ່ທີ່ຫ້ອງວ່າການນະຄອນຫຼວງ ໃນມື້ວັນທີ 14 ຕຸລາ ປີ 2025. ໂອກາດນີ້ ສະຫາຍ ອາດສະພັງທອງ ສີພັນດອນ ໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ຂອງສະຫາຍ ຊູ ຍົງຮົງ ພ້ອມດ້ວຍຄະນະໃນຄັ້ງນີ້ ເຊິ່ງຈະເປັນການສ້າງໂອກາດ ແລະ ເງື່ອນໄຂທີ່ດີໃນການຮ່ວມມືກັນໃນຕໍ່ໜ້າ. ພ້ອມນີ້ ຍັງໄດ້ແຈ້ງໃຫ້ຮູ້ເຖິງສະພາບອັນພົ້ນເດັ່ນຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນນະຄອນຫຼວງວຽງຈັນ ຫາກໍສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8, ກຳລັງກະກຽມຈັດຕັ້ງປະຕິບັດຜັນຂະຫຍາຍກົດໝາຍປົກຄອງທ້ອງຖິ່ນສະບັບປັບປຸງປີ 2025 ໂດຍສະເພາະການປົກຄອງຂັ້ນທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີສາມຂັ້ນຄື ຂັ້ນນະຄອນຫຼວງ, ເມືອງ ແລະ ຂັ້ນຕາແສງ, ພ້ອມທັງໄດ້ກະກຽມຈັດງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຈະໄດ້ເປັນເຈົ້າພາບຈັດຂຶ້ນໃນທ້າຍປີນີ້. ຕໍ່ກັບແຜນການພັດທະນາເສດຖະກິດຂອງນະຄອນຫຼວງວຽງຈັນໃນປີ 2024, ການຂະຫຍາຍຕົວດ້ານເສດຖະກິດແມ່ນຢູ່ໃນລະດັບ 5.85 ສ່ວນຮ້ອຍ. ສຳລັບປີ 2025 ນີ້, ຄາດຄະເນເສດຖະກິດນະຄອນຫຼວງວຽງຈັນຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ຈາກນັ້ນ, ສະຫາຍ ຊູ ຍົງຮົງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງ ແລະ ແຜນການເຄື່ອນໄຫວມາເຮັດວຽກຢູ່ນະຄອນຫຼວງວຽງຈັນໃຫ້ໄດ້ຮັບຊາບ, ເຊິ່ງໃນນັ້ນຈະໄດ້ພົບປະກັບເຈົ້າໜ້າທີ່ອາວຸໂສກະຊວງສຶກສາທິການ ແລະ ກິລາ, ເຂົ້າຮ່ວມພິທີເປີດວິທະຍາໄລເຈີເງເຮີ, ເຊິ່ງເປັນການຮ່ວມມືລະຫວ່າງວິທະຍາໄລເຕັກນິກວິຊາຊີບຈຽງຊູ ແລະ ວິທະຍາໄລເຕັກນິກວິຊາຊີບທາງລົດໄຟລາວ, ພ້ອມທັງຢ້ຽມຢາມສະມາຄົມມິດຕະພາບລາວ-ຈີນ ແລະ ເປັນສັກຂີພິຍານພິທີເຊັນບົດບັນທຶກການຮ່ວມມືລະຫວ່າງສະມາຄົມມິດຕະພາບແຂວງຈຽງຊູ ແລະ ສະມາຄົມມິດຕະພາບລາວ-ຈີນ.